ມີແນວຊິລົມນຳອ້າຍ. ມີຫຍັງອີກຊິລົມອີກແຫຼະ? ນ້ອງຈຳເປັນອີ່ຫຼີອ້າຍ. ເອີ ຈຳເປັນຫຍັງ? ຢືມເງິນນຳອ້າຍຈັກອັນ 200. 200. ແມ່ນ ມາຈ່າຍຄ່າຫ້ອງ ຈ່າຍຄ່າສິນເຊື້ອ ບໍ່ໄຫວແລ້ວ ເດືອນນີ້ນ້ອງບໍ່ໄຫວລະ. ຊິເຮັດຈັ່ງໃດເກາະ? ອັນນ້ອງຢືມສອງສາມມື້ ນ້ອງໄດ້ເງິນເຮັດເຮືອນ ນ້ອງຊິເອົາໃຫ້. ເຮັດເຮືອນ. ເອົ້າ ໝູນເງິນບໍ່ທັນເດ້. ໂອ້ ໝູນເງິນບໍ່ທັນເນາະ. ແມ່ນ. ແຕ່ວ່າອ້າຍມີເງື່ອນໄຂ. ເງື່ອນໄຂແນວໃດ? ມີແຕ່ວ່ານ້ອງເອົາພາສປອດ ມີການຢືນຢັນຕົວຕົນເນາະ ພາສປອດ ຈັບຖ່າຍ ຫຼືວ່າເວົ້າວ່າ ວັນທີນີ້ ວັນທີນີ້ ທີ່ຈະຈ່າຍ ຈະຈ່າຍ ກຳນົດ. ໄດ້ ໄດ້ ໄດ້. ໄດ້ບໍ່? ໄດ້ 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 ນີ້ ນ້ອງຈະເອົາ. ໂອ້ ພາສປອດ ຕຽມມາພ້ອມເນາະ. ຕຽມພ້ອມຈ້າ. ເອີ ເນາະ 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 ເລື່ອງເດືອດຮ້ອນ. ເອົາ 200. ເດີ. ຈັບຖ່າຍເດ້ ເປັນຫຼັກຖານເດ້. ໄດ້ ໄດ້ ໂດຍ ໄດ້. ດຽວນີ້ເດ້. ເອີ ໂດຍ ໄດ້. ອັນຂ້າພະເຈົ້າຊື່ມີຕັງເດີ ໄດ້ຢືມເງິນນຳອ້າຍສົມຈັນ 200 ວັນທີ 5 ເດືອນ 12 ນ້ອງຊິຄືນອ້າຍເດີ. ຖ້າຫາກອ້າຍບໍ່ຄືນນ້ອງ ອ້າຍບໍ່ຄືນນ້ອງ ໃຫ້ອ້າຍປະຈານນ້ອງລົງເຟສໄດ້ເລີຍ. ໄອ້ ປັບບັກສິບ. ເອີ ແນວນີ້ແຫຼະ.